ງານແຂ່ງຂັນເຮືອຊ່ວງຊາຍຍິງ 12 ສີພາຍ ແລະ 22 ສີພາຍ ໄລຍະແຂ່ງຂັນ 250 ແມັດ ແລະ 500 ແມັດ ໃນງານມະຫະກຳກິລາແຫ່ງຊາດຄັ້ງທີ 12 ທີ່ນະຄອນຫຼວງເປັນເຈົ້າພາບ ໄດ້ເລີ່ມດຳເນີນການແຂ່ງຂັນໃນຕອນເຊົ້າ ວັນທີ 20 ພະຈິກທີ່ຜ່ານມາ ທີ່ສະໜາມແຂ່ງຂັນບຶງທາດຫຼວງ ນະຄອນຫຼວງວຽງຈັນ. ຄະນະນຳຂອງແຂວງບໍລິຄຳໄຊໃຫ້ກຽດເຂົ້າຊົມການແຂ່ງຂັນໃນຄັ້ງນີ້ ໂດຍມີທ່ານ ຄຳແຫວນ ປັນຍານຸວົງ ປະທານຄະນະກຳມະການປົກຄອງແຂວງບໍລິຄຳໄຊ, ຄະນະນຳ ຄູ່ຝຶກ ນັກກິລາ ແລະ ມວນຊົນເຂົ້າຮ່ວມຮັບຊົມເປັນຈຳນວນຫຼວງຫຼາຍ. ສຳລັບງານແຂ່ງຂັນເຮືອຊ່ວງໃນງານມະຫະກຳກິລາແຫ່ງຊາດຄັ້ງທີ 12 ໃນຄັ້ງນີ້, ແຂວງບໍລິຄຳໄຊໄດ້ສົ່ງນັກກິລາເຂົ້າຮ່ວມແຂ່ງຂັນຈຳນວນສອງປະເພດຄື ລຸ້ນ 12 ສີພາຍຊາຍ, 22 ສີພາຍຊາຍ, ໄລຍະແຂ່ງຂັນ 250 ແມັດ ແລະ 12 ສີພາຍຊາຍ, 22 ສີພາຍຊາຍ, ໄລຍະແຂ່ງຂັນ 500 ແມັດ. ຜົນການແຂ່ງຂັນໄລຍະ 250 ແມັດ ປະເພດ 12 ສີພາຍຍິງ, ອັນດັບທີ 1 ໄດ້ແກ່ ນະຄອນຫຼວງວຽງຈັນ, ອັນດັບທີ 2 ແຂວງສະຫວັນນະເຂດ, ປະເພດ 22 ສີພາຍຍິງ, ອັນດັບທີ 1 ແຂວງວຽງຈັນ, ອັນດັບທີ 2 ແຂວງສະຫວັນນະເຂດ. ສ່ວນໄລຍະແຂ່ງຂັນ 500 ແມັດ ປະເພດ 12 ສີພາຍຍິງ, ອັນດັບທີ 1 ນະຄອນຫຼວງວຽງຈັນ, ອັນດັບທີ 2 ແຂວງວຽງຈັນ. ໄລຍະແຂ່ງຂັນ 250 ແມັດ ປະເພດ 12 ສີພາຍຊາຍ, ອັນດັບທີ 1 ແຂວງຄຳມ່ວນ, ອັນດັບທີ 2 ແຂວງສະຫວັນນະເຂດ, ອັນດັບທີ 3 ແຂວງຫຼວງພະບາງ. ປະເພດ 22 ສີພາຍ, ອັນດັບທີ 1 ນະຄອນຫຼວງວຽງຈັນ, ອັນດັບທີ 2 ບໍລິຄຳໄຊ ແລະ ອັນດັບທີ 3 ແຂວງອັດຕະປື. ສ່ວນໄລຍະການແຂ່ງຂັນ 500 ແມັດ ປະເພດ 12 ສີພາຍ, ອັນດັບທີ 1 ແຂວງຄຳມ່ວນ, ອັນດັບທີ 2 ແຂວງສະຫວັນນະເຂດ, ອັນດັບທີ 3 ແຂວງບໍລິຄຳໄຊ ແລະ ປະເພດ 22 ສີພາຍຊາຍ, ອັນດັບທີ 1 ແຂວງບໍລິຄຳໄຊ, ອັນດັບທີ 2 ນະຄອນຫຼວງວຽງຈັນ ແລະ ອັນດັບທີ 3 ແຂວງອັດຕະປື. ສະຫຼຸບຫຼຽນແບບບໍ່ເປັນທາງການ, ແຂວງບໍລິຄຳໄຊສາມາດຍາດໄດ້ຫຼຽນທັງໝົດຈຳນວນ 31 ຫຼຽນ, ໃນນີ້ຫຼຽນຄຳຫົກຫຼຽນ, ຫຼຽນເງິນເກົ້າຫຼຽນ ແລະ ຫຼຽນທອງ 16 ຫຼຽນ, ຫຍັບຂຶ້ນຈາກອັນດັບທີ 11 ຂຶ້ນມາຢູ່ທີ່ອັນດັບທີ 10 ຂອງຕາຕະລາງ. ສ່ວນອັນດັບທີ 1 ຍັງແມ່ນເຈົ້າພາບນະຄອນຫຼວງ.